ສະບາຍດີ, ຂ້າພະເຈົ້າເອງຊື່ວ່ານາງ ການຈະນາ ດວງປະໄທ ເປັນພະຍາບານລຸ້ນທີ 12 ປີທີ 1. ມື້ນີ້ຈະມາສາທິດການແຍ່ທໍ່ກະເພາະ ແລະ ການໃຫ້ສານອາຫານທາງສາຍຢາງເນາະ. ກ່ອນອື່ນໝົດເຮົາຈະສຶກສາຂໍ້ມູນຄົນເຈັບ. ເຈົ້າ ສະບາຍດີ, ອ້າຍຊື່ຫຍັງເດ້? ເຂົ້ານອນໂຮງໝໍໄດ້ຈັກວັນແລ້ວ? ມື້ນີ້ເຮົາຈະມາແຍ່ທໍ່ສວນລ້ຽງໃຫ້ ເພື່ອວ່າໃຫ້ທ່ານ ໃຫ້ອາຫານທາງສາຍຢາງ ໃຫ້ທ່ານໄດ້ກິນອາຫານຄົບຖ້ວນເນາະ ແລະ ເຮົາຈະໄປກຽມອຸປະກອນ. ຂໍໃຫ້ຄວາມຮ່ວມມືແດ່ເດີ. ເຮົາຈະລ້າງມືຫ້າຂັ້ນຕອນກ່ອນເນາະ. ລ້າງມືໃຫ້ມັນກຽມອຸປະກອນ. ອຸປະກອນຈະມີສາຍແຍ່ທໍ່ກະເພາະ, ມີຜ້າຢາງ, ມີຊາມໝາກຖົ່ວ, ມີຖົງເກັບສານອາຫານ, ມີສະກອດ ແລ້ວກະມີກະບອກເພື່ອທົດສອບອາຫານ. ຫຼັງຈາກນັ້ນເຮົາຈະໃສ່ ໃສ່ສົບມືເລີຍເນາະ. ຂໍອະນຸຍາດເດີ. ຂໍອະນຸຍາດເດີອ້າຍເດີ ຫຍັນໜ້າຂຶ້ນໜ້ອຍໜຶ່ງເດີ ແລ້ວເຮົາຈະແທກສາຍ ແທກຈາກປີກດັງຫາຕຸ່ມຫູ ແທກຈາກຕິ່ງຫູຫາກະເພາະອາຫານເນາະ. ເຮົາຈະໝາຍໄວ້ ຈະຖືກຢູ່ຂີດທີສາມເນາະ ໂຕນີ້ມັນມີໝາຍຂີດ ເຮົາບໍ່ໄດ້ໝາຍ ເຮົາຈະໃສ່ໂຕນີ້ເລີຍ. ຂໍອະນຸຍາດເດີ ອະນາໄມປີກດັງເນາະ ບໍລິເວນທີ່ເຮົາຈະແຍ່. ແລ້ວກໍທາວາສະລິນ ວາສະລິນ ທາເຈວທີ່ເຮົາກຽມໄວ້ ເພື່ອບໍ່ໃຫ້ມີການຫົດຖູເຈັບບາດປີກດັງເນາະ. ເຮົາຈະແຍ່ ຫຍັນໜ້າຂຶ້ນໜ້ອຍໜຶ່ງ ອ້າປາກຫາຍໃຈເດີ. ເວລາທີ່ແຍ່ເຂົ້າໄປນີ້ ໃຫ້ເຈົ້າກືນທໍ່ລົງໄປນຳເນາະ. ຕິດສະກອດໄວ້ເນາະ ບັດນີ້ເນາະ. ຈະບໍ່ໄດ້ໃສ່ແປ້ງເສີມອີ່ຫຍັງເນາະ ໂຕນີ້ ເພາະວ່າມັນຈະມີຮູອັດຢູ່ແລ້ວ. ຕໍ່ໄປເຮົາຊິທົດສອບ ນີ້ເນາະ ເຮົາຈະໃສ່ສະແລງທົດສອບ ດູດທໍ່ກະເພາະຂອງເຮົາທີ່ແຍ່ໄປແລ້ວວ່າມີນ້ຳຍ່ອຍອອກມາຫຼືບໍ່. ມີນ້ຳຍ່ອຍອອກມາຢູ່ 5 ຊີຊີ ສະແດງວ່າເຮົາແຍ່ທໍ່ກະເພາະຮອດແລ້ວເນາະ ຮອດກະເພາະອາຫານຂອງຄົນເຈັບແລ້ວ. ຝາໄວ້ ຕໍ່ໄປເຮົາຈະໃຫ້ອາຫານຄົນເຈັບທາງສາຍຢາງ. ອາຫານທີ່ເຮົາກະກຽມໄວ້ແມ່ນມີຢູ່ 300 ຊີຊີ ແລ້ວເຮົາຈະໃສ່ສະແລງດູດສານອາຫານທີ່ເຮົາກະກຽມໄວ້. ຂໍອະນຸຍາດເດີລະບ່າວເດີ ເຮົາຈະໃຫ້ອາຫານທີ່ພີ່ນ້ອງກຽມມາໄວ້ເນາະ. ເຮົາຈະຄ່ອຍໆສີດສານອາຫານເຂົ້າເນາະ. ຖ້າເຮົາສີດແຮງ ມັນຊິມີການສຳລັກ ອາຫານຊິເຂົ້າໄປສູ່ກະເພາະອາຫານຄົນເຈັບໂດຍກົງ ເພາະວ່າເຮົາແຍ່ສາຍສວນຫັ້ນເນາະ ທໍ່ກະເພາະອາຫານຮຽບຮ້ອຍ. ຫຼັງຈາກເຮົາແລ້ວເບິດແລ້ວ ເຮົາຈະມາສາທິດການຖອດສາຍກະເພາະອາຫານເລີຍເນາະ. ອຸປະກອນຂອງເຮົາຈະມີສະແລງ ມີຊາມໝາກຖົ່ວ ແລະ ມີຜ້າສຳລີ. ແກະສະກອດກ່ອນເນາະ. ຂໍອະນຸຍາດເດີອ້າຍເດີ ເຮົາຊິຖອດສາຍສວນລ້ຽງອອກໃຫ້ເດີ. ອະນາໄມປາກ ແຖວຮູດັງບໍລິເວນທີ່ເຮົາເຮັດແລ້ວ. ຫຼັງຈາກເຮົາໄດ້ປະຕິບັດກິດຈະກຳນຳເພິ່ນເສັດແລ້ວ ເຮົາຈະມາບັນທຶກໃສ່ເອກະສານໄວ້ເນາະວ່າ ທ້າວບຸນມີອາຍຸ 65 ປີ ເຮົາໄດ້ເຮັດກິດຈະກຳນຳຄົນເຈັບ ໜຶ່ງ ແຍ່ທໍ່ກະເພາະ ແລະ ໃຫ້ອາຫານທາງສາຍຢາງ. ຫຼັງຈາກປ້ອນອາຫານແລ້ວ ເຮົາຈະມີການຖອດສາຍສວນລ້ຽງຂອງຄົນເຈັບເນາະ ຈະບັນທຶກວ່າອາຫານທີ່ໃຫ້ມື້ນີ້ແມ່ນ 300 ເປັນອາຫານອ່ອນແຫຼວ. ຖືວ່າສຳເລັດແລ້ວເດີອ້າຍເດີ ໃຫ້ໄປນອນພັກຜ່ອນເດີ. ຖ້າວ່າມີອາການອິດເມື່ອຍກຳເລີບແນວໃດ ໃຫ້ບອກພີ່ນ້ອງໄປເອີ້ນເຮົາເດີ.